ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 37 ປີ ຄືວັນທີ 2 ທັນວາ ປີ 1975 ເຖິງທີ 2 ທັນວາ ປີ 2012 ທີ່ໝູນວຽນມາບັນຈົບຄົບຮອບວາລະນີ້. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 30 ພະຈິກ 2012 ຄະນະນຳພັກລັດ ແລະ ອົງການຈັດຕັ້ງມະຫາຊົນອ້ອມຂ້າງສູນກາງ ໄດ້ເຂົ້າໄປຮ່ວມພິທີວາງພວງມາລາ ຢູ່ທີ່ອະນຸສາວະລີນັກຮົບນິລະນາມ ຄື ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ຈູມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະສະມາຊິກລັດຖະບານ ນຳໂດຍສະຫາຍ ທອງສິງ ທຳມະວົງ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ຄະນະສະພາແຫ່ງຊາດ ນຳໂດຍສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ. ຄະນະພັກ, ຄະນະກະຊວງປ້ອງກັນປະເທດ. ຄະນະພັກ, ຄະນະບັນຊາການກະຊວງປ້ອງກັນຄວາມສະຫງົບ ນຳໂດຍສະຫາຍ ດຣ. ທອງບັນ ແສງອາພອນ ເລຂາທິການສູນກາງພັກ, ລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ. ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ນຳໂດຍສະຫາຍ ສຸກັນ ມະຫາລາດ ເລຂາທິການສູນກາງພັກ, ເຈົ້າຄອງນະຄອນຫຼວງວຽງຈັນ. ຄະນະພັກ, ຄະນະນຳອົງການຈັດຕັ້ງມະຫາຊົນແນວລາວສ້າງຊາດ, ຊາວໜຸ່ມ, ແມ່ຍິງ, ກຳມະບານ ແລະ ສະຫະພັນນັກຮົບເກົ່າ ນຳໂດຍສະຫາຍ ດຣ. ພັນດວງຈິດ ວົງສາ ກຳມະການສູນກາງພັກ, ປະທານສູນກາງແນວລາວສ້າງຊາດ. ພາຍຫຼັງການວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມແລ້ວ, ຄະນະນຳພັກລັດ ແລະ ອົງການຈັດຕັ້ງມະຫາຊົນ ໄດ້ໄປວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ ທີ່ຫໍພິພິທະພັນໄກສອນ ພົມວິຫານ.